ສັນເຂົ້າ ຢູ່ເຮືອນພໍ່ສອນ ແມ່ກ້ຽງສະໂອເດີ. ໄລສົດ ເອົາໄວ້ສອງໂທລະສັບ ໄລຊື່ໆ ໄລຊື່ໆ ໄລຮອດຄົນ ໄລຊື່ໆ ບໍ່ເອົາເຂົ້າຫັ້ນນະ ໄລຮອດຄົນປະເພດ ເພິ່ນຢູ່ໃນຊ່ອງໂອໂດ ເອີ ຢູ່ໃນຊ່ອງໃຫຍ່ນະ ເບິ່ງໄດ້ເດີ ຊ່ອງຢູທູບຂອງພະສີໂຫ ມີສິດປະເສີດ. ຕໍ່ໄປ ກົດໃຈໃຫ້ເດີ ກົດໃຈ ເອົາຜູ້ໜຶ່ງສົນໃຈກໍພໍແລ້ວ. ລົງສະໝອງເລີຍ ບັດນີ້ກໍເອົາເຂົ້ານຳ ຖວາຍນຳ. ພາກັນຖວາຍ ຖວາຍພາເຂົ້າໂພຊະນາຫານ ຖວາຍຕົ້ນກະລະເຜືອກເນາະ. 10 ໂມງ 16 ທ່ານສວຍໄປດອກ. ຢາກບໍລິເພນເດີ 12 ໂມງ ຢາກບໍລິເພນເດີ. ເອົາໄກ່ທຽນສິບເຂົ້າເດ້. ບັດນີ້ກະຕັ້ງຈິດຕັ້ງໃຈ ແມ່ເຖົ້າສອນ ເວົ້າສັງນະ ສອນເບົາ ມາພີ້ ໂອ້ ແນມມາພີ້ ແນມມາພີ້ ຕັ້ງໃຈ ຕັ້ງໃຈ ຊິອອກມາເດີ ບໍ່ມີນຳຢູ່ກຸງເທບພຸ້ນ. ບັດນີ້ກະພໍໄຕ້ໄດ້ກະໄຕ້ໃສ່ເດີ ທຽນນະ ຕົ້ນໃຫຍ່ ບໍ່ໄດ້ອອກເຄິ່ງເລີຍເນາະ ມີແຕ່ຕົ້ນນີ້ບໍ່ໄດ້ອອກເຄິ່ງເລີຍເນາະ. ແລ້ວກະຮັກສາໄຟນຳແດ່ ແມ່ນນີ້ແຫຼະ ຂອງເບົາຫ້າມ ວັນຈັນນີ້ຕຽມເດີ ຫ້າມມິນອອກເດີ. ບັດນີ້ພ້ອມພຽງຄຽງໜ້າ ຖວາຍພະເພນ ຖວາຍພະເພນ ໂພຊະນາ ພັດຕາຫານເພນ ພັດຕາຫານເພນ ໄປລະ ເອົາເດີ ບັດນີ້ເດີ ພະນົມມືຂຶ້ນເດີ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສຸທິນນັງ ວັດຕະມິທານັງ ອາສະວັກຂາ ຖວາຍທານເນາະ ຍະວະຫັງ ຖວາຍທານ ພາເຂົ້າ ນິບພານັງ ສັງຄະຕັງ ໂຫຕຸ ພໍ່ສອນ ທຸຕິຍຳປິ ຕະຕິຍຳປິ ສຸທິນນັງ ເຮັດພາເພ ວັດຕະມິທານັງ ອາສະວັກຂາ ຍະວະຫັງ ນິບພານັງ ສັງຄະຕັງ ໂຫຕຸ ທານະມິ ປະລິສຸດທັງ ນິບພານັງ ປະລະມັງສຸຂັງ ພວກຂ້ານ້ອຍທັງຫຼາຍ ມີຄວາມເຫຼື້ອມໃສ ຍິນດີໃນທານ ການໃຫ້ຂອງ ຂໍໃຫ້ສຳເລັດ ຈົ່ງເຖິງເຊິ່ງຄວາມສິ້ນໄປຈາກກິເລດ ເຄື່ອງລອງສັນດານ ໃນອະນາຄົດຕະການ ພາຍພາກຂ້າງໜ້ານັ້ນດ້ວຍເຖີນ ຂໍເດຊະ ສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ອັນມີພວກຂ້ານ້ອຍທັງຫຼາຍ ໝາຍເຖິງເຈົ້າສັດທາ ຜູ້ມີຊື່ວ່າ ພໍ່ບົວສອນ ແມ່ພຽນ ພ້ອມດ້ວຍລູກແລະຫຼານ ພ້ອມດ້ວຍຍາດຕິພີ່ນ້ອງ ເພື່ອຈະຂໍອຸທິດ ແລະຕົ້ນກາລະພຶກ ພ້ອມດ້ວຍເຄື່ອງບໍລິວານ ຖວາຍທານ ທັງຫຼາຍເຫຼົ່ານີ້ ໃຫ້ແກ່ເຈົ້າຖິ່ນເຈົ້າຖານ ເຈົ້າພູມລຳເນົາ ເຈົ້າບ້ານເຈົ້າຊ່ອງ ເຈົ້າບຸນນາຍຄຸນ ຕະຫຼອດຮອດສັບພະສັດທັງຫຼາຍ ທຸກຖ້ວນໜ້າ ເບື້ອງບົນ ນັບແຕ່ພົມມະໂລກລົງມາ ເບື້ອງຕ່ຳໃຕ້ ແຕ່ເວຈີຂຶ້ນມາ ລວງກວ້າງ ຕະຫຼອດອະນັນຕາຈັກກະວານ ອັນມີບິດາມານດາ ຄູອຸປັດຊາອາຈານເປັນຕົ້ນ ສາມີພັນລະຍາ ບຸດຕາ ແລະ ບຸດຕີ ຕະຫຼອດຮອດຄະນະຍາດທັງຫຼາຍ ຜູ້ທີ່ລາຈາກໂລກນີ້ໄປແລ້ວ ຈົ່ງໄດ້ຊວນກັນມາຮັບເອົາສ່ວນບຸນສ່ວນກຸສົນ ຄືຕົ້ນກາລະພຶກ ແລະ ໂພຊະນາອາຫານ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ທີ່ລູກແລະຫຼານ ແລະ ຍາດຕິພີ່ນ້ອງ ໄດ້ອຸທິດໃຫ້ນີ້ ໃຫ້ເໝືອນດັ່ງພວກເຈົ້າເອງ ໄດ້ກະທຳເອງນຳດ້ວຍເທີ້ນ. ຖ້າຫາກວ່າດວງວິນຍານພວກເຈົ້າທັງຫຼາຍໄດ້ມາຮັບເອົາແລ້ວ ຖ້າຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ປະນິບພານ ໃນອະນາຄົດຕະການ ໄປພາກຂ້າງໜ້ານັ້ນດ້ວຍເທີ້ນ. ສ່ວນບຸນສ່ວນກຸສົນທັງຫຼາຍເຫຼົ່ານີ້ ອັນມີເຈົ້າສັດທາ ພໍ່ສອນແມ່ພຽນ ພ້ອມດ້ວຍລູກແລະຫຼານ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດຝາກເຖິງດວງວິນຍານແມ່ຍ່າເຜິ້ງໜຶ່ງຕົນ, ຍ່າອ່ອນໜຶ່ງຕົນ, ພໍ່ອຸທອນໜຶ່ງຕົນ, ອູນີໜຶ່ງຕົນ, ພໍ່ວັນສີໜຶ່ງຕົນ, ພໍ່ຈານບົວໜຶ່ງຕົນ, ແມ່ອູນາ ແມ່ອູນາງນ້ອຍໜຶ່ງຕົນ, ປ້າຂຽນໜຶ່ງຕົນ, ເອື້ອຍກຽນ ບໍ່ ອ້າຍກຽນໜຶ່ງຕົນ, ບ່າວບົວດີໜຶ່ງຕົນ, ທ້າວຄຳສອນໜຶ່ງຕົນ, ທ້າວສີມອນໜຶ່ງຕົນ, ພໍ່ອູເພັງໜຶ່ງຕົນ, ແມ່ອູບົງບໍ ແມ່ອູບົງ ເບັງ ແມ່ອູເບັງໜຶ່ງຕົນ, ແມ່ອູກາໜຶ່ງຕົນ, ປ້າປ້າ ປ້າປັງໜຶ່ງຕົນ, ພໍ່ອູກອງໜຶ່ງຕົນ, ພໍ່ອູພອນໜຶ່ງຕົນ, ແມ່ອູໜູ ແມ່ອູໜູນບໍ ແມ່ອູໝູນໜຶ່ງຕົນ, ປ້າກອນໜຶ່ງຕົນ, ແມ່ອູບາບໜຶ່ງຕົນ, ແມ່ອູສີໜຶ່ງຕົນ, ແມ່ອູລາໜຶ່ງຕົນ, ແມ່ອູດີໜຶ່ງຕົນ, ແມ່ອູຄູນໜຶ່ງຕົນ, ລຸງຈັນໜຶ່ງຕົນ, ພໍ່ອູເຄນໜຶ່ງຕົນ, ປູ່ວັນດີໜຶ່ງຕົນ, ລຸງຄຳໜຶ່ງຕົນ, ລຸງເງິນໜຶ່ງຕົນ, ລຸງທອງໜຶ່ງຕົນ, ປ້າພອງໜຶ່ງຕົນ, ແມ່ອູປັນຍາໜຶ່ງຕົນ, ແມ່ອູພາງໜຶ່ງຕົນ, ແມ່ອູໜູນ ອີກບໍ່ນີ້ ໜູ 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 ໜູລະ ແມ່ອູໜູໜຶ່ງຕົນ, ພໍ່ອູຫຼາໜຶ່ງຕົນ, ລຸງສົມ ບ້ານໜອງຫອຍໜຶ່ງຕົນ, ໃຫ້ເຈົ້າກຳນາຍເວນ ເພື່ອໃຫ້ບາບໃຫ້ເວນໜຶ່ງຕົນ, ໃຫ້ແມ່ເຈົ້າທົດ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າພູມລຳເນົາທີ່ຢູ່ອາໄສໜຶ່ງຕົນ, ໃຫ້ແມ່ເຈົ້າທໍລະນີໜຶ່ງຕົນ, ອັນມີເຈົ້າສັດທາ ທ້າວປອນ ພ້ອມດ້ວຍຄອບຄົວ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດຝາກເຖິງດວງວິນຍານແມ່ຍ່າເຜິ້ງໜຶ່ງຕົນ, ແມ່ອູອ່ອນໜຶ່ງຕົນ, ພໍ່ອູນີໜຶ່ງຕົນ, ພໍ່ອູທອນໜຶ່ງຕົນ, ພໍ່ອູວັນໜຶ່ງຕົນ, ອູພອນໜຶ່ງຕົນ, ຍ່າໜູນ ໜຶ່ງຕົນ ອັນມີເຈົ້າສັດທາຖາວອນ ພ້ອມດ້ວຍຄອບຄົວ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ຍ່າເຜິ້ງໜຶ່ງຕົນ ຍ່າອ່ອນໜຶ່ງຕົນ ອວນສີໜຶ່ງຕົນ ປູ່ພອນໜຶ່ງຕົນ ແມ່ຍານູນ ແມ່ຍານູນໜຶ່ງຕົນ ອັນມີເຈົ້າສັດທາ ໃສ່ສະຣະອູ ໃສ່ສະຣະອູເວີຍ ອັນມີເຈົ້າສັດທານາງພອນ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ຍ່າເຜິ້ງໜຶ່ງຕົນ ຍ່າອ່ອນໜຶ່ງຕົນ ປູ່ວັນສີໜຶ່ງຕົນ ຍ່າໜູໜຶ່ງຕົນ ທ້າວຄຳສອນໜຶ່ງຕົນ ທ້າວສີມອນໜຶ່ງຕົນ ທ້າວລອດບໍ່? ທ້າວລອດໜຶ່ງຕົນ ຍ່າອ່ອນໜຶ່ງຕົນ ຍ່າເຜິ້ງໜຶ່ງຕົນ ນີ້ເດ້ ທ້າວລອດມາລອດ. ປູ່ພອນໜຶ່ງຕົນ ຍ່ານູນໜຶ່ງຕົນ ລຸງຄຳໜຶ່ງຕົນ ອັນມີເຈົ້າສັດທານາງປິງ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ປູ່ຍ່າເຜິ້ງໜຶ່ງຕົນ ຍ່າອ່ອນໜຶ່ງຕົນ ປູ່ພອນໜຶ່ງຕົນ ຍ່ານູນໜຶ່ງຕົນ. ນ້ຳດື່ມພາມິ ຢູ່ບ່ອນໃດ? ລຸງຄຳໜຶ່ງຕົນ ລຸງເງິນໜຶ່ງຕົນ ປ້າພອງໜຶ່ງຕົນ ອັນນີ້ຂຽນນຳ ອ່ານເດີ ອ່ານນຳຂຽນເດີ ອ່ານນຳຂຽນເດີ. ອ້າຍຄຳສອນໜຶ່ງຕົນ ອ້າຍສີມອນໜຶ່ງຕົນ ອັນມີເຈົ້າສັດທານາງໜາ ທ້າວທາ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ແມ່ອຸບັບໜຶ່ງຕົນ ພູວັນດີໜຶ່ງຕົນ ແມ່ອຸຄູນໜຶ່ງຕົນ ແມ່ອຸພອງໜຶ່ງຕົນ ລຸງຄຳໜຶ່ງຕົນ ລຸງເງິນໜຶ່ງຕົນ ລຸງທອງໜຶ່ງຕົນ ແມ່ອຸສີໜຶ່ງຕົນ ແມ່ອຸລາໜຶ່ງຕົນ ແມ່ອຸເຄນໜຶ່ງຕົນ ແມ່ອຸໝອນໜຶ່ງຕົນ ພໍ່ອຸພອນໜຶ່ງຕົນ ພໍ່ອຸກອງໜຶ່ງຕົນ ປ້າກອນໜຶ່ງຕົນ ລຸງແດໜຶ່ງຕົນ ລຸງຈັນໜຶ່ງຕົນ ລຸງໂສມໜຶ່ງຕົນ ນາງທິບ ຢູ່ບ້ານຕາໂອຍໜຶ່ງຕົນ. ຢູ່ຕາໂອຍກໍມີບໍ່? ບໍ່ຕາຍ. ມີເຈົ້າສັດທາທ້າວຈອນ ໄດ້ເຮັດຕົ້ນກາລະພຶກ ເພື່ອຈະຂໍອຸທິດ ຝາກເຖິງດວງວິນຍານ ພູວັນສີໜຶ່ງຕົນ ພໍ່ອຸ